ອເຄ ເປີດເລີຍບໍ່? ເອີ ຂ້ອຍເປີດແລ້ວແຫຼະ. ໜຶ່ງ ສອງ ສາມ ສະບາຍດີ ສະບາຍດີເດີທ່ານຜູ້ຊົມເບິດສູ່ຜູ້ສູ່ຄົນ ຕາດຳສາວລາວໃຕ້ ນ້ອງກີ້ແຟມິລີ້ ນ້ອງກີ້ແຟມິລີ້ ກະເປັນຄັ້ງແລກທີ່ໄດ້ອອກຊ່ອງນ້ອງກີ້ ແມ່ໃຫຍ່ຕາດຳກະດີໃຈທີ່ນ້ອງກີ້ມີຊ່ອງເປັນຂອງຕົວເອງ ຝາກກົດໄລກົດແຊແດ່ເດີ ແລ້ວກະຝາກແນະນຳນ້ອງກີ້ແດ່ ເພິ່ນກຳລັງແອບຖ່າຍຄລິບ ມື້ນີ້ ຕອນນີ້ເຮົາຢູ່ທີ່ຈັງຫວັດອຸບົນລາຊະທານີ ອຳເພີວາລິນ ຕຳບົນແສນສຸກ ບໍ່ບອກເລກເຮືອນກໍໄດ້ ດຽວ FC ຊິນຳມາຍິງກະທຸນໃສ່ ໜຶ່ງ ສອງ ສາມ ສີ່ ຢູ່ເຮືອນພີ່ຊາຍ ພີ່ສາວຮັກຄືເກົ່າ ພາແມ່ເຖົ້າຕິງມາທ່ຽວ ພານ້ອງແນມມາວຽກເພິ່ນແດ່ ກໍເລີຍວ່າຂໍຕິດກົ້ນລົດມານຳ ແລະ ສ່ວນນ້ອງກີ້ກໍມາຫາໝໍ ຕອນນີ້ເປັນເວລາທີ່ເຮົາໃກ້ຊິນອນ ກໍເລີຍວ່ານ້ອງກີ້ໄດ້ວ່າ ແຕ່ບໍ່ໄດ້ຫາໝໍ ແອບຖ່າຍຄລິບແດ່ວ່າຊັ້ນ ກໍສອນນ້ອງ ໜຶ່ງມາພະຍາຍາມໃຫ້ກ້ອງມັນນິ່ງ ບໍ່ໃຫ້ມັນສັ່ນຫຼາຍ ໃຫ້ເຂົາເບິ່ງແລ້ວມັນບໍ່ວິນຫົວ. ແມ່ນ ເປັນແນວໃດ ມີຜູ້ຕິດຕາມຈັກຄົນແດ່ແລ້ວເນາະ ນ້ອງກີ້ຕອນນີ້? ໂອ້ ຫຼາຍຄົນຢູ່ເອື້ອຍ. ເອື້ອຍ ເອື້ອຍປະຕູທາງໜ້າ. ໂອ້ ດຽວເອື້ອຍບອກ ໂອເຄ. ດຽວລົງ ດຽວໄປຈຳຍາ. ແມ່ໃຫຍ່ນ້ອງແນມກໍມານຳພີ່ນ້ອງເພິ່ນ ເຮົານີ້ແຫຼະມານຳເພິ່ນ ບໍ່ແມ່ນເພິ່ນມານຳເຮົາ. ແມ່ໃຫຍ່ນ້ອງແນມ ແມ່ນ ແນວໃດກໍຝາກຕິດຕາມແດ່ເດີ. ຜູ້ນຳຂະບວນການ ຄົນຂັບລົດວ່າຊັ້ນຊະ ດຽວຈະວ່າເປັນຜູ້ນຳຂະບວນການ. ລາວບໍ່ທັນໄດ້ພັກເດ້ ເຮົານອນເປັນເທົ່າໃດຕື່ນນະ. ແມ່ນ. ຂ້ອຍກໍຝວຍບອກ ຊວນບອກພີ່ໂອນໄປເມືອ ບໍ່ ຝວຍກ່ອນ ລາວວ່າຝວຍກ່ອນ ພໍດີ 10 ໂມງແລ້ວບໍ່ນີ້ເລີຍ. ມື້ນີ້ກະເປັນວັນຢຸດ ກະມີອ້າຍຮັກມານັ່ງຫຼິ້ນນັ່ງພູດຄຸຍ ແລ້ວກະເພິ່ນກະພາໄປກິນແນວແຊບຫຼາຍຢ່າງ ກໍຂອບຄຸນຫຼາຍໆເດີ. ຊາບູເນາະເອື້ອຍເນາະ ແຊບໆ. ແມ່ນ. ນ້ອງກີ້ເປີດຄລິບບໍ່ແມ່ນຢູ່ນີ້ບໍ່? ຢູ່ເຮືອນພີ່ຕາມບໍ່? ແມ່ນ ເປີດຄລິບຢູ່ນີ້ ແລ້ວກະຍ່າງໄປພຸ້ນ ໄປກັບນ້ອງອາເລັກ. ແມ່ນ. ຄົນເບິ່ງຫຼາຍເນາະຄລິບໂຕນັ້ນ. ໂດຍ. ຕາດຳກໍເບິ່ງຢູ່ ແຕ່ວ່າບໍ່ໄດ້ມີເວລາຄອມເມັນ ແຕ່ຄລິບເຮົາເອງເຮົາກໍຍັງແບບຈັ່ງຊີ້ແຫຼະ ຫຼາຍອັນຫຼາຍແນວ ແນວໃດກໍຝາກແນະນຳນ້ອງກີ້ແດ່ເດີ. ເອື້ອຍລາວວ່າມັນຄອມເມັນບໍ່ໄດ້ ເຈົ້າຄອມເມັນໄດ້ຢູ່ບໍ່? ຂ້ອຍຄອມເມັນໄດ້ໃດ໋. ອ້າວ ຂ້ອຍຄືບໍ່ເຫັນ? ແມ່ນບໍ່? ກໍມີຄົນຄອມເມັນຢູ່ໃດ໋. ເບິ່ງເດີ ອັນນ້ອງກີ້ເນາະ. ນ້ອງກີ້ແມ່ນ ແຕ່ມີຄົນສົ່ງອັນນັ້ນ ພີ່ອັນນັ້ນທັກມາວ່າຄອມເມັນບໍ່ໄດ້ ແຕ່ວ່າກໍເຫັນຄົນອື່ນຄອມເມັນຢູ່ໃດ໋ພີ່ນ້ອງ ກໍຄືຈັ່ງວ່າໄດ້ຢູ່ນະ. ຝາກຊ່ອງ ດຽວຊິແຄປຈໍໄວ້ກ່ອນ ເພາະວ່າຊິເອົາໄປລົງໃນຊ່ອງໃຫ້ເພິ່ນເບິ່ງ. ຍອດວິວທີ່ຫຼາຍທີ່ສຸດຮອດ 100 ຢູ່ບໍ່? ໂອ້ 177 ຄົນ 145 ຄົນ ຄລິບແລກ ຖືວ່າໂອເຄ. ແຕ່ກີ້ນ້ອງກີ້ກໍໄດ້ນຳກົ້ນຕ້ອຍໆ ໄປໃສກໍຈະເຫັນນຳກັນເນາະ ກັບແມ່ໃຫຍ່ຕາດຳ ກໍຮູ້ຈັກກັນມານີ້ກໍ 4 ປີ. 4 ປີ 2021 2021 22 23 24 25 26 ອ້າວ 6 ປີບໍ? ຄືໄວແທ້. ອ້າວ ສະເພາະວ່າເນາະ ບໍ່ໃຫ້ເຮົາເຖົ້າແຫຼະ. ຕາດຳຫັ້ນວ່າຈັ່ງຊີ້ ອັນຊວນເພິ່ນຫັ້ນເຮັດຄລິບຕັ້ງແຕ່ມື້ແລກທີ່ອັນນີ້ນຳກັນ. ຂ້ອຍບໍ່ກ້າ. ເພິ່ນກໍມີແຕ່ວ່າຖ່າຍໆ ເອົາຊະ ອີ່ຫຍັງອີ່ຫຍັງ ແລ້ວກໍຖ່າຍເລີຍມາເລີຍ. ຊ່ວງໜຶ່ງອີກກໍແນະນຳອີກວ່າ ເປີດຊ່ອງເປັນຂອງຕົວເອງ. ໂອ້ຍ ບໍ່ພ້ອມ ບໍ່ພ້ອມ ບໍ່ພ້ອມ. ເຫັນບໍ່ ມື້ທີ່ເຮົາພ້ອມກໍເປັນມື້ທີ່ແບບວ່າ ຄົນກໍເບິດນິຍົມແລ້ວໃນການເບິ່ງຢູທູບ. ຂ້ອຍໄດ້ອອກຄວາມກ້າຫັ້ນນະ ຂ້ອຍຍັງແບບອາຍໆ ຈັ່ງຊີ້. ຕອນນີ້ຮູ້ສຶກວ່າມີແຮງບັນດານໃຈຈາກອີ່ຫຍັງຈຶ່ງວ່າຢາກເຮັດຊ່ອງ? ເປັນຄົນຂີ້ຢ້ານ. ຕອນທີໜຶ່ງເອື້ອຍຕາດຳເປັນຄົນແນະນຳໃຫ້ ນ້ອງກີ້ກໍບໍ່ຢ້ານ ບໍ່ແບບວ່າອາຍນະ ແບບຈັບກ້ອງມາກໍແບບ ບໍ່ກ້າ ບໍ່ກ້າຊິສູ້ກ້ອງຈັ່ງຊີ້ຫັ້ນນະ. ເອື້ອຍບໍ່ກ້າເວົ້າ ເວົ້າມັນຊິຜິດບໍ່ ເຮົາເວົ້າບໍ່ມ່ວນຫັ້ນນະ. ຈັ່ງຊັ້ນຫັ້ນນະ ກໍເລີຍວ່າບໍ່ມີຄົນເບິ່ງບໍ່ເປັນຫຍັງ ອັດໄປເລີຍ ແບບເອົາຄວາມກ້າເຮົາອອກມາ ເຮົາຢາກເຮັດ ຄ່ອຍພັດທະນາໄປຈັ່ງຊີ້. ເວົ້າງ່າຍໆຊະວ່າແຕ່ກີ້ເນາະ ເລີ່ມຕົ້ນຈາກໄປ 6 ປີກ່ອນທີ່ເຮົາຮູ້ຈັກກັນກັບນ້ອງກີ້ ນ້ອງກີ້ເປັນຄົນຂີ້ອາຍບໍ່ກ້າ ແລ້ວບັດນີ້ຈົນປີທີ 6 ແລ້ວ ນ້ອງກີ້ຫາກໍຊິມາກ້າ ແລະ ຕອນນີ້ກຳລັງຕອບໂຈດໃຫ້ກັບຊີວິດ ແລ້ວກໍຊະນະກັບການຕໍ່ສູ້ກັບໃຈໂຕເອງໄດ້ສຳເລັດ. ໂດຍ ເອົາ ກໍດີໃຈນຳ ຕົບມືຊົມເຊີຍ. ນີ້ເອື້ອຍຕາດຳເປັນໄອດອລພີ່ນ້ອງ. ຊາວໆໆ ແລ້ວວ່າ ຊ່ວງແຕ່ເຮັດຄລິບຫັ້ນບໍ່ໄດ້ໄປຫາເອື້ອຍຕາດຳ ເພາະວ່າ ຢ່າເວົ້າເລີຍ. ບໍ່ກ້າໄປຫາເອື້ອຍຕາດຳ ແລ້ວບໍ່ກ້າຖ່າຍຄລິບນຳເອື້ອຍຕາດຳ ຍ້ອນວ່າ ເປັນຄົນແບບວ່າບໍ່ກ້ານະ ຊິມາຈັບກ້ອງ ລາວຄົນເກັ່ງນະ ເຮົາຄົນບໍ່ເກັ່ງ. ບໍ່ ເຮົາຊິຖ່າຍ ເຮົາກໍນັດກັນເນາະ ເອື້ອຍຕາລາມ ນ້ອງຢາກຊິໄປຖ່າຍຄລິບນຳເດີ ມີຫຍັງເຮົາກໍແນະນຳກັນເນາະ ແຕ່ທີ່ສຳຄັນຫັ້ນແຫຼະ ທີ່ສຸດກໍຄືທ່ານຜູ້ຊົມ ເອື້ອຍເອງກໍຄືເຮົາຮູ້ຫັ້ນແຫຼະ ເຮົາເປັນຜູ້ອອກ ແຕ່ວ່າຄົນທີ່ຈະເບິ່ງເຮົາ ແລ້ວກໍຈະແນະນຳເຮົາດີທີ່ສຸດກໍຄືທ່ານຜູ້ຊົມເນາະ ແນະນຳແດ່ເດີວ່ານ້ອງກີ້ຕ້ອງປັບຫຍັງແດ່. ແມ່ນ. ຕ້ອງປັບປຸງຫຍັງແດ່ ຕ້ອງເຮັດຄລິບກ່ຽວກັບຫຍັງ ເພາະວ່າປັດຈຸບັນນີ້ຄລິບໄຮ້ສາລະ ເໝືອນແຕ່ກີ້ກໍຄົນກໍບໍ່ເບິ່ງ ບໍ່ເບິ່ງແລ້ວ. ຫຼືວ່າເຮົາຊິຫຼິ້ນການເມືອງບໍ່? ໂອ້ ສະມາຢາກໄປສັ່ງເຕະແທ້ເດ້ ຂ້ອຍບໍ່ຫຼິ້ນນຳເຈົ້າເດີ ຂ້ອຍບໍ່ຄົບນຳເຈົ້າ ເນາະທຸກຄົນ. ຊ່ອງອັນທີມງານສາວລາວໃຕ້ເຮົາໜຶ່ງມາ ອັນຄົນຕິດຕາມໜ້ອຍ ເບິ່ງໜ້ອຍ ຍອດໜ້ອຍ ຍ້ອນຫຍັງ? ໜຶ່ງ ບໍ່ນຳກະແສ. ແມ່ນ. ບໍ່ຕາມລາມາ ບໍ່ຫຼິ້ນການເມືອງ. ໂດຍ ບໍ່ອີ່ຫຍັງທັງສິ້ນ ແບບວ່າ ເອົາແຕ່ຂ້ອຍເອງນະ ເອົາແຕ່ການດຳລົງຊີວິດ ແມ່ນ ຂອງເຮົາເອງ ມັນກໍເລີຍກາຍເປັນ ໂອ້ຍ ບໍ່ຕື່ນເຕັ້ນ ບໍ່ໜ້າຄົ້ນຫາ ແມ່ນ ບໍ່ເປັນຕາຢາກເບິ່ງ ທ່ານຜູ້ຊົມເຂົາເບິ່ງ ມັນເກີດຄວາມໜ້າເບື່ອ. ແມ່ນ. ມີແຕ່ແບບວ່າອັນນີ້ກັບເຈົ້າ ເພາະວ່າເຮົາຈັກຊິເຮັດຈັ່ງໃດ ຄວາມຕັ້ງໃຈເຮົາມັນແນວນັ້ນ ເຮົາເນັ້ນວ່າ ເຮົາຢາກເປັນຕົວຂອງເຮົາ. ແມ່ນ ເຮົາບໍ່ຢາກໄປວົນ ເລື່ອງລາວຄອບຄົວຂອງເຮົາ ແມ່ນ ສື່ອອກໄປ ຕ້ອງການແຄ່ແບບວ່າ ໂອ້ຍ ຄົນທີ່ຢາກຕິດຕາມຄອບຄົວເຮົາ ຫຼືວ່າທີມງານເຮົາ ໂອ້ຍ ມື້ນີ້ເພິ່ນພາກັນໄປໃສນໍ ໄປເຮັດຫຍັງນໍ ໄປຊື້ຫຍັງນໍ ໄປກິນຫຍັງນໍ ໄປທ່ຽວໃສນໍ ເຮັດຫຍັງນໍ ກິດຈະກຳຫຍັງນໍ ໃຊ້ຊີວິດປົກກະຕິແບບນີ້ນີ້ນະ ຢາກສື່ແບບນັ້ນດີກວ່າ ປະມານນີ້. ເປັນຈັ່ງໃດ ຈະໄປຈອບເບິ່ງໂທລະສັບ? ຂ້ອຍຢ້ານໂທລະສັບຂ້ອຍມັນຮ້ອນ ມັນດັບ ຮ້ອນແລ້ວມັນໄດ້ຢູ່. ໂອເຄ ແມ່ນ ຄລິບເຮົາກໍບໍ່ມີຫຍັງຫຼາຍເນາະ ພີ່ນ້ອງກໍເປັນກຳລັງໃຈໃຫ້ນ້ອງກີ້ເດີ ແລ້ວກໍຝາກທ່ານຜູ້ຊົມ FC ຕາດຳ FC ນ້ອມແນມ ແລ້ວກໍ FC ຂອງຄົນຮັກຄົນແພງຫຼາຍໆຄົນທີ່ມາເຫັນຄລິບນີ້ ກໍກົດຕິດຕາມໃຫ້ເພິ່ນແດ່. ດຽວອັນນັ້ນ ຂ້ອຍກໍຊິໄປຕັດຄລິບ ແລ້ວກໍຊິຂຶ້ນໂຊຢູ່ໃນໜ້າຊ່ອງຂອງຂ້ອຍ ແນະນຳໃຫ້ທ່ານຜູ້ຊົມຄືກັນ ເປັນກຳລັງໃຈໃຫ້. ເຂົ້າໃນທີ່ເຂົ້າກ້ອງຕິ. ອີກອັນໜຶ່ງເນາະ ອີກອັນໜຶ່ງກໍຄື TikTok ເດີ. TikTok ເຮົາເຮັດຫຍັງ? ເອື້ອຍຊິບອກວ່າ ຄັນເຈົ້າເຂົ້າໃຈຄຳວ່າເຮົາຍອມເສຍຄວາມເທ່ຄວາມງາມຂອງເຮົາໄປສ່ວນໜຶ່ງ ເພື່ອທີ່ຈະຫາເງິນ ກໍຄືຈະເຂົ້າໃຈຊີວິດແລ້ວ ເຈົ້າເຂົ້າໃຈບໍ່? ມັນເບິດຍຸກແລ້ວທີ່ຊິວ່າ ອາຍ ອັນອາຍ ອຸ້ຍ ເຮັດຈັ່ງຊີ້ຂີ້ຮ້າຍ ເຮັດຈັ່ງຊີ້ງາມ ມັນຕ້ອງມີຊ່ວງທີ່ເຮົາງາມແດ່ ແລ້ວເຮົາຂີ້ຮ້າຍແດ່ ສະຫຼັບກັນ ສະຫຼັບກັນ. ແມ່ນ ບໍ່ແມ່ນວ່າ ອຸ້ຍ ເຮັດຂີ້ຮ້າຍແລ້ວໝູ່ມາຫົວມາຫຍັງໄດ້ເສຍນີ້ຕະຫຼອດ ບໍ່ ມັນກໍຊິມີ ໂອ້ ຄືມື້ນີ້ຮູບເຮົາງາມ ມື້ນີ້ຮູບເຮົາເທ່ ມື້ນີ້ຮູບເຮົາຂີ້ຮ້າຍ ມື້ນີ້ເຮົາສວຍ ຄອນເທັນເຮົາຄືກັນ ແບບໂຕນີ້ນີ້ເອື້ອຍພວມຕົກຜະລຶກໄດ້ຫັ້ນນະ ແບບຕອນນັ້ນຂ້ອຍກໍຄິດແຕ່ວ່າ ບໍ່ຈຳເປັນຕ້ອງງາມຕະຫຼອດໄປ. ແມ່ນ ບໍ່ຈຳເປັນຕ້ອງອັນນີ້ຕະຫຼອດເລີຍຫັ້ນນະ ແມ່ນ ວ່າຈັ່ງຊັ້ນ. ແມ່ນ ແມ່ນ ວ່າຊັ້ນຊະພີ່ນ້ອງ. ແມ່ນ ຄົນເຮົາຫັ້ນມັນຊິໃຫ້ໄປເພີເຟັກທຸກເວລາທຸກໂອກາດ ມັນກໍເປັນໄປໄດ້ຍາກ ເຮົາກໍຕ້ອງເຫັນໃຫ້ເພິ່ນເຫັນດ້ານແບບວ່າ ດຽວນີ້ຂ້ອຍບໍ່ຫຼິ້ນນຳແລ້ວໃດ໋ ໝູ່ທີ່ວ່າ ອຸ້ຍ ກູບໍ່ເຮັດແບບນີ້ດອກເຮີ້ຍ ມັນແບບບ້ານນອກ ກູບໍ່ເຮັດແບບນີ້ ບໍ່ຫຼິ້ນນຳ. ບໍ່ແມ່ນວ່າເຂົາບໍ່ດີ ເຮົາແຄ່ບໍ່ເຂົ້າກັນນຳເຂົາ ເຮົາກໍບໍ່ຫຼິ້ນ. ແມ່ນ ຂ້ອຍຄິດແຕ່ເທົ່ານີ້ ຄັນເຈົ້າຕ້ອງຍອມຄັດກອງຊີວິດ ບາງຄັ້ງໝູ່ບາງກຸ່ມເຈົ້າກໍບໍ່ໄດ້ຢາກຫຼິ້ນນຳດອກ. ແມ່ນ ເຂົ້າໃຈບໍ່? ຄຳເວົ້າບາງຄຳເຈົ້າກໍບໍ່ໄດ້ຢາກຟັງເບິດດອກ ຫາກແຕ່ວ່າເຈົ້າຕ້ອງຄິດໃຫ້ມັນໄດ້ວ່າ ໂອ້ ຫຼິ້ນນຳໝູ່ກຸ່ມນີ້ ກູເກີດປະໂຫຍດອີ່ຫຍັງ ຫຼິ້ນນຳໝູ່ກຸ່ມນີ້ ກູໄດ້ຫຍັງ ກູບໍ່ໄດ້ຫຍັງ ເຈົ້າຕ້ອງຄິດຕະຫຼອດ. ອັນນີ້ມັນບໍ່ແມ່ນເລື່ອງຄວາມເຫັນແກ່ຕົວ ອັນນີ້ມັນເລື່ອງຄວາມກ້າວໜ້າຂອງເຈົ້າ. ແມ່ນ ເຂົ້າໃຈບໍ່? ແຕ່ວ່າຄືເດັກນ້ອຍເດ ມັນຫາກເປັນວົນແຕ່ນຳໝູ່ໄຮໂຊ ຫາກໝູ່ໄຮໂຊບໍ່ເຮັດຫຍັງແຕ່ລະມື້ໃດ໋ ມັນເປັນຊ່ວງນັ້ນ ໝູ່ໄຮໂຊມີແຕ່ຊວນເຈົ້າຖ່າຍຮູບແລ້ວກໍຈົບ. ແມ່ນ ແຕ່ວ່າ ແມ່ນ ຈັ່ງຊີ້ແຫຼະ ມັນກໍຫຼາຍສິ່ງຫຼາຍຢ່າງ ເຮົາກໍຮຽນຮູ້ເອົາ. ສຳຄັນຄືຄິດດີ ທຳດີ ເຮັດດີ ໄດ້ດີ. ເຮົາເຮັດໃນສ່ວນຂອງເຮົາ ບໍ່ບຽດບຽນໃຜ ບໍ່ເປັນບັນຫາ. ເປັນກຳລັງໃຈໃຫ້ນ້ອງກີ້ສະເໝີເນາະ. ກໍຂອບຄຸນຫຼາຍໆເດີທີ່ຍັງບໍ່ລືມ. ແມ່ນ ມາເບິ່ງນ້ອງກີ້ພີ່ນ້ອງ. ອ້າວ ນ້ອງກີ້ຢາກຝາກເຖິງທ່ານຜູ້ຊົມທີ່ໄດ້ຊົມຄລິບນີ້ວ່າແນວໃດ? ປິດທ້າຍ ບໍ່ຢາກເຮັດຍາວ.